ໃນຕອນກາງຄືນເພິ່ນກະຊິຂຶ້ນນອນຢູ່ນີ້ເລີຍເນາະພີ່ນ້ອງ. ເບິ່ງ ຢູ່ຂ້າງໃນມັນມີທີ່ນອນ. ນີ້ກໍເປັນສາວໂສດເນາະພີ່ນ້ອງ. ສະບາຍດີ. ສະບາຍດີ. ປ້າ ພີ່ນ້ອງ ມັນກໍເປັນແບບນີ້ເລີຍເນາະພີ່ນ້ອງ. ໂຕນີ້ແມ່ນເຮືອນຜູ້ໃດເນາະ? ເຮືອນຂອງຂ້ອຍເອງ. ອໍ ເຮືອນຂອງເຂົາເນາະພີ່ນ້ອງ. ດຽວນີ້ເດີມບໍ່ຫຼາຍຢາກຮູ້ວ່າເຮືອນແບບນີ້ເຂົາເຮັດສຳລັບເຮັດຫຍັງເນາະ? ສຳລັບສາວໂສດເນາະ? ແມ່ນ. ອໍ ພີ່ນ້ອງ ເພິ່ນເຮັດສຳລັບສາວໂສດເນາະພີ່ນ້ອງ. ຖ້າຫາກຜູ້ໃດໄດ້ອາຍຸ 12 ປີຂຶ້ນໄປເນາະພີ່ນ້ອງ ເພິ່ນກະຊິເຮັດແບບນີ້ເນາະພີ່ນ້ອງ, ເຮັດສຳລັບສາວໂສດແບບນີ້ເລີຍພີ່ນ້ອງ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ, ບໍ່ວ່າຈະຢູ່ໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງເດີມບ່າວລາວອີກຄືເກົ່າເດີພີ່ນ້ອງ. ມື້ນີ້ເດີມບ່າວລາວກໍຊິພາພີ່ພານ້ອງໄປເບິ່ງໄປຮັບຊົມໝູ່ບ້ານແຫ່ງນີ້ເນາະພີ່ນ້ອງ. ໝູ່ບ້ານໃນເຂດຊົນນະບົດເນາະພີ່ນ້ອງ, ເປັນຊົນເຜົ່າກຶມມຸເນາະພີ່ນ້ອງ. ເພິ່ນໄດ້ມີ ອັນນ່າ ບ້ານສຳລັບສາວໂສດເນາະພີ່ນ້ອງ. ຖ້າຜູ້ໃດໄດ້ອາຍຸ 12 ປີຂຶ້ນໄປ ເພິ່ນໄດ້ເຮັດເຮືອນໃຫ້ກັບສາວໂສດເນາະພີ່ນ້ອງ. ຊຶ່ງບ້ານມັນຈະເປັນແນວໃດ ກໍໄປເບິ່ງໄປຮັບຊົມນຳກັນເດີພີ່ນ້ອງ. ແບບນີ້ເລີຍເນາະພີ່ນ້ອງ, ມັນກໍຈະເປັນແບບນີ້ເລີຍພີ່ນ້ອງ. ໂຕນີ້ມັນກໍຈະເປັນເຮືອນຂອງເຂົາເນາະ, ນີ້ຄືແບບນີ້ເນາະ, ຄືເຮືອນແບບມີພໍ່ແມ່ເພິ່ນຢູ່ເນາະ, ແຕ່ວ່າເຮືອນແບບນີ້ເພິ່ນຊິເຮັດໃຫ້ກັບລູກສາວເນາະພີ່ນ້ອງ, ລູກສາວທີ່ ຖ້າຫາກຜູ້ໃດໄດ້ອາຍຸ 12 ປີຂຶ້ນໄປ ເຂົາກະຊິເຮັດສຳລັບລູກສາວເນາະພີ່ນ້ອງ. ມັນກໍຈະເປັນແບບນີ້ເລີຍພີ່ນ້ອງ. ນີ້ເນາະ ໂຕນີ້ກໍເປັນສາວໂສດເນາະພີ່ນ້ອງ. ສະບາຍດີ. ສະບາຍດີ. ປ້າ ພີ່ນ້ອງ ມັນກໍເປັນແບບນີ້ເລີຍເນາະພີ່ນ້ອງ. ໂຕນີ້ແມ່ນເຮືອນຜູ້ໃດເນາະ? ເຮືອນຂອງຂ້ອຍເອງ. ອໍ ເຮືອນຂອງເຂົາເນາະພີ່ນ້ອງ. ອັນນ່າ ດຽວນີ້ເດີມບໍ່ຫຼາຍຢາກຮູ້ວ່າເຮືອນແບບນີ້ເຂົາເຮັດສຳລັບເຮັດຫຍັງເນາະ? ສຳລັບສາວໂສດເນາະ? ແມ່ນ. ອໍ ພີ່ນ້ອງ ເພິ່ນເຮັດສຳລັບສາວໂສດເນາະພີ່ນ້ອງ. ຖ້າຫາກຜູ້ໃດໄດ້ອາຍຸ 12 ປີຂຶ້ນໄປເນາະພີ່ນ້ອງ ເພິ່ນກະຊິເຮັດແບບນີ້ເນາະພີ່ນ້ອງ, ເຮັດສຳລັບສາວໂສດແບບນີ້ເລີຍພີ່ນ້ອງ ເພື່ອໃຫ້ມີຜູ້ບ່າວເນາະ. ຖ້າຫາກຜູ້ບ່າວທີ່ຍັງໂສດເນາະພີ່ນ້ອງ ເພິ່ນຢາກມາຫາກະມາຫາຢູ່ໃນເຮືອນນີ້ເນາະພີ່ນ້ອງ. ຖ້າຫາກວ່າຜູ້ໃດໄປໃນເຮືອນທີ່ມີພໍ່ແມ່ເຂົາເນາະພີ່ນ້ອງ ເພິ່ນກະຊິບໍ່ໃຫ້ເນາະພີ່ນ້ອງ, ເພິ່ນຊິໃຫ້ສຳລັບລູກສາວແບບນີ້ເລີຍພີ່ນ້ອງ. ເຮືອນແບບນີ້ເນາະພີ່ນ້ອງ, ມັນກໍຈະປະມານນີ້ແຫຼະພີ່ນ້ອງ, ຫຼັງນ້ອຍໆແບບນີ້ເນາະພີ່ນ້ອງ. ເຮືອນສຳລັບສາວໂສດເນາະ. ປ້າ ພີ່ນ້ອງເອີຍ ກໍປະມານນີ້ແຫຼະພີ່ນ້ອງເອີຍ. ເຮືອນສຳລັບສາວໂສດເນາະພີ່ນ້ອງ. ຖ້າຫາກຜູ້ໃດເປັນຜູ້ບ່າວເນາະພີ່ນ້ອງ, ຖ້າເພິ່ນຢາກມາຫາກະມາຫາແບບເຮືອນແບບນີ້ເລີຍພີ່ນ້ອງ. ເຮືອນຂອງເຂົາແບບພໍ່ແມ່ເຂົາເຮັດໃຫ້ເນາະ, ເຮັດໃຫ້ສຳລັບຜູ້ສາວເນາະພີ່ນ້ອງ. ກໍປະມານນີ້ແຫຼະພີ່ນ້ອງເອີຍ. ມັນກໍຈະເປັນປະມານນີ້ເລີຍພີ່ນ້ອງ. ຖ້າຫາກຜູ້ໃດມີລູກສາວເນາະພີ່ນ້ອງ, ເພິ່ນກະຊິເຮັດເຮືອນແບບນີ້ເອົາໄວ້ໃຫ້ລູກສາວເພິ່ນເນາະພີ່ນ້ອງ. ຖ້າຫາກລູກສາວເພິ່ນໄດ້ອາຍຸ 12 ປີຂຶ້ນໄປເນາະພີ່ນ້ອງ, ຈົນຮອດ ຈົນມີຜົວເນາະພີ່ນ້ອງ, ກະປະມານນີ້ແຫຼະພີ່ນ້ອງເອີຍ. ເຮືອນສາວໂສດເນາະພີ່ນ້ອງ. ທາງນີ້ເພິ່ນກະຊິເອົາໄວ້ຈຳພວກຂອງກິນເນາະພີ່ນ້ອງ, ຈ ຈຳພວກເລົາໄຫ ໂຕນີ້ມັນກໍຈະເປັນເລົາໄຫຂອງຊົນເຜົ່າກຶມມຸເນາະພີ່ນ້ອງ. ເພິ່ນມັກທີ່ຈະເຮັດອັນນ່າເລົາໄຫກິນເນາະພີ່ນ້ອງ ສ່ວນຫຼາຍ. ເຮືອນສາວໂສດເນາະພີ່ນ້ອງ. ປາ ມັນກໍຈະເປັນແບບນີ້ເລີຍພີ່ນ້ອງ. ເດີມບ່າວລາວກໍຍັງບໍ່ເຄີຍຮູ້ບໍ່ເຄີຍເຫັນເນາະພີ່ນ້ອງ. ຫຼາຍຄົນກໍອາດຊິບໍ່ເຄີຍຮູ້ເນາະພີ່ນ້ອງ ອັນນ່າ ສາສະໜາແບບນີ້ເນາະພີ່ນ້ອງ. ເຮືອນສາວໂສດເນາະພີ່ນ້ອງ. ປ້າ ພີ່ນ້ອງເອີຍ ຫຼັງນັ້ນມັນກໍຈະເປັນເຮືອນແບບມີພໍ່ແມ່ເຂົາຢູ່ເນາະພີ່ນ້ອງ, ແຕ່ວ່າໂຕນີ້ເພິ່ນກະຊິເຮັດໃຫ້ສຳລັບລູກສາວເຂົາເນາະພີ່ນ້ອງ. ເພິ່ນກະເຮັດແບບສຳລັບແບບນີ້ເລີຍພີ່ນ້ອງເອີຍ. ໃນຕອນກາງຄືນເພິ່ນກະຊິຂຶ້ນນອນຢູ່ນີ້ເລີຍເນາະພີ່ນ້ອງ. ເບິ່ງ ຢູ່ຂ້າງໃນມັນມີທີ່ນອນ. ປ້າ ພີ່ນ້ອງເອີຍ. ດຽວເດີມບ່າວລາວຊິຖ່າຍບໍລິເວນອ້ອມໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ເຫັນນຳກັນເດີ. ເປັນແບບນີ້ເລີຍເນາະພີ່ນ້ອງ. ນີ້ ດຽວນີ້ ອັນນ່າ ສາວໂສດເພິ່ນກະນັ່ງຢູ່ນີ້ເນາະພີ່ນ້ອງ, ກຳລັງຊິເຂົ້ານອນເນາະພີ່ນ້ອງ. ດຽວນີ້ກະ 6 ໂມງປາຍແລ້ວພີ່ນ້ອງເອີຍ. ເອົາເນາະພີ່ນ້ອງ, ຄລິບຂອງເດີມບ່າວລາວກໍຊິໄດ້ຈົບລົງສ່ຳນີ້ເນາະພີ່ນ້ອງ. ເປັນຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ກັບເດີມບ່າວລາວແດ່ເດີພີ່ນ້ອງ. ສະບາຍດີ ສະບາຍດີສາວລາວ. ສະບາຍດີ.